ປະເພນີລາວ ຖ້າພໍ່ຖ້າແມ່ມາຈະໄດ້ ຄົນທີ່ເສຍຊີວິດຈະໄດ້ແຕ່ງພາເຂົ້າໄວ້ເນາະ ຫຼືວ່ານ້ຳສ້າງແກ້ວພີ່ນ້ອງ. ມາເບິ່ງມາລຸ້ນນຳກັນເນາະ ວ່າຊິເປັນແນວໃດ ຄືເກົ່າຄືເດີມບໍ່ ມາຕິດຕາມເບິ່ງເດີພີ່ນ້ອງ. ສະບາຍດີພີ່ໆນ້ອງໆ ມື້ນີ້ຊິມາເບິ່ງງານສົບເນາະ ຈັດຂຶ້ນທີ່ບ້ານລາວງົວ ເມືອງທ່າແຂກ ແຂວງຄຳມ່ວນ. ມີຫຍັງກໍໄປເບິ່ງປ່າຊ້າ ຫຼືຊິໄກຊິໄກ ໄປເບິ່ງນຳກັນພີ່ນ້ອງ. ຕອນນີ້ເວລາບ່າຍໂມງເຄິ່ງ ເພິ່ນເຄີຍເອົາລົງຂອນລົງເຮືອນເນາະພີ່ນ້ອງ. ຫຼັງຈາກນັ້ນກໍເລີ່ມທຳພິທີເສັດ ແລ້ວກໍບວດຍົວບວດແມ່ຂາວ ແລ້ວກໍຊິໄດ້ເອົາສົບລົງໄປປ່າຊ້າພີ່ນ້ອງ. ລະຫວ່າງປ່າຊ້ານີ້ຝົນກໍຊິຕົກເນາະພີ່ນ້ອງ ມີຫຍັງກໍໄປຕິດຕາມເບິ່ງນຳກັນເນາະ. ລະຫວ່າງທາງນີ້ກໍຊິລຳບາກເຕີບ ຫົນທາງໄປປ່າຊ້າບ້ານລາວງົວຂອງເຮົານີ້ ເມືອງທ່າແຂກ ແຂວງຄຳມ່ວນ. ມີຫຍັງກໍໄປລຸ້ນໄປຄອຍເບິ່ງເນາະ ນຳກັນເດີພີ່ນ້ອງເຮົາ. ລະຫວ່າງໄປນຳຫົນທາງນີ້ເພິ່ນກະບໍ່ໃຫ້ຜ່າບ້ານເດີ. ໂຕນີ້ຊິໄປທາງລັດ ທາງລັດນີ້ອຸປະສັກສ່ຳໃດລະ ກໍໄປເບິ່ງນຳກັນພີ່ນ້ອງ. ມື້ນີ້ກະງານສົບແມ່ວັນ ອາຍຸ 51 ປີເນາະພີ່ນ້ອງ ໄດ້ເສຍຊີວິດຍ້ອນພະຍາດຂອງຜູ້ກ່ຽວເອງເນາະ. ກະໂລກບໍ່ທັນໄດ້ ບໍ່ແມ່ນໂລກຊະລາເນາະພີ່ນ້ອງ. ເພິ່ນເປັນແມ່ບ້ານຢູ່ບ້ານນີ້ລະ ເກີດຢູ່ບ້ານລາວງົວເຮົາ. ລະຫວ່າງທາງກະເຮົາຊິໄປທາງເວັ້ນ ຈາກທາງສີ່ແຍກໄປ ກາຍໄປທາງຄ້າຍທະຫານພີ່ນ້ອງ. ຄົນໃນງານສົບມື້ນີ້ກະຫຼາຍພໍສົມຄວນເນາະພີ່ນ້ອງ ແຕ່ວ່າມື້ນີ້ກະເປັນວັນທິດ ວັນອາທິດ ແລ້ວກະວັນພັກຜ່ອນຢ່ອນອາລົມ. ແຕ່ວ່າມື້ນີ້ໄປປ່າຊ້າເນາະ ໄປສົ່ງເພິ່ນຮອດປ່າຊ້າ ຫຼືວ່າກອງຟອນນັ້ນເອງເນາະ. ປະເພນີຂອງລາວລຸ່ມເຮົານີ້ເນາະ ກະຕິດກັບບ້ານລາວເທິງນີ້ ມັນກະຊິຄືກັນບໍ່ ແລ້ວກະໄປເບິ່ງນຳກັນ ໄປລຸ້ນນຳກັນວ່າຊິເປັນແນວໃດ ຊິຄືເກົ່າຄືເດີມບໍ່ ຫຼືແນວໃດເນາະ. ລະຫວ່າງທາງໄປນີ້ກະໄດ້ໄປທາງລັດເດີພີ່ນ້ອງເຮົາ. ນີ້ລະຄົນກະຫຼັ່ງໄຫຼກັນໄປປົງສົບ ງານສົບມື້ນີ້ກະຈັດຂຶ້ນທີ່ບ້ານລາວງົວ ເມືອງທ່າແຂກ ແຂວງຄຳມ່ວນ. ແຕ່ວ່າສົບນີ້ລະແມ່ນຈັດຂຶ້ນທີ່ວ່າ ໃຊ້ຟືນທີ່ວ່າໄມ້ຫຼາຍລຳ ທີ່ວ່າພໍ່ແມ່ປະຊາຊົນໄດ້ຕັດໄມ້ຫຼາຍລຳ ແລ້ວເຜົາໄມ້ດິບ ບໍ່ມີເຕົາເນາະພີ່ນ້ອງ ບໍ່ມີເຕົາຫຼໍ່. ປະເພນີນີ້ກະຢາກຄືກັນກັບປະເພນີແຕ່ເກົ່າແຕ່ພໍ່ແຕ່ແມ່ມາ. ມີຫຍັງກະໄປລຸ້ນໄປຄອຍເບິ່ງນຳກັນວ່າຊິເປັນແນວໃດພີ່ນ້ອງເນາະ. ແຕ່ລະທ້ອງຖິ່ນປະເພນີຊິບໍ່ຄືກັນພີ່ນ້ອງ. ອັນນີ້ລະບ້ານລາວງົວລະຕິດກັບບ້ານກະໂບດກັບບ້ານຖ້ຳ. ເຫັນຊິເວົ້າລະລາວເທິງກັບລາວລຸ່ມລະມັນຢູ່ຕິດກັນເນາະພີ່ນ້ອງ ແຕ່ວ່າປົກກະຕິແຕ່ຄົນຕາຍເສຍຊີວິດນີ້ ເພິ່ນຈະໄດ້ສ່ຽງໄຂ່ ແລ້ວກະຮົກປານໃດກໍໄດ້ຖາງ ຖາງລະມັນແຕກບ່ອນນີ້ ແລ້ວກະໄດ້ສ່ຽງບ່ອນນີ້ເນາະ. ແຕ່ລະເຮືອນລະຕ້ອງໃຫ້ໄດ້ໄປ ຄົນໃນງານໃຫ້ໄດ້ຕ້ອງໄປເນາະ ປະເພນີໄປຫາໄມ້ຫຼາຍລຳ ຫຼືວ່າໄປທຸກເຮືອນ ຊິມີຫົວໜ້າໜ່ວຍນະຄຸມຈົດເນາະ ໃຜບໍ່ໄປເນາະ ຖືກທີ່ເພິ່ນທີ່ໂຕຕ້ອງໄດ້ໄປ ສາມັກຄີກັນ. ທາງໄປນີ້ກໍຜ່ານອຸປະສັກ ຄືຄ້າຍທະຫານ ຄືສີ່ແຍກ ທາງຂຶ້ນໄປພູຂຽວນະຄອນ ເປັນທາງລັດ. ປ່າຊ້ານີ້ກໍໄກເຕີບພີ່ນ້ອງ ທີ່ປ່າຊ້າເນາະ ຫຼືວ່າປ່າເຫວ ເອີ້ນບໍ່ຄືກັນເນາະ ປ່າເຫວ. ຖ້າວ່າຄົນຕາຍໂຫງລະຝັງ ຖ້າວ່າຄົນຕາຍເຈັບໂຊແດ່ລະຈູດເນາະ ໄດ້ຈູດໄດ້ເຜົາ ແຕ່ວ່າບໍ່ມີເຕົາຫຼໍ່ເດີພີ່ນ້ອງ. ໂຕນີ້ລະບ່າວແປງເກັບພາບບັນຍາກາດລະໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ເພາະວ່າອັນນີ້ກໍແມ່ນງານສົບທີ່ວ່າຈັດຂຶ້ນໃນບ້ານບ່າວແປງເອງເລີຍ ຄືບ້ານລາວງົວເນາະພີ່ນ້ອງ. ງານປົງສົບລະບໍ່ໄດ້ໄປທຳກິບ ລະກະອົດຖ່າຍບໍ່ໄດ້ ລະກະໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ວ່າຊິເປັນແນວໃດ ປະເພນີແຕ່ລະທ້ອງຖິ່ນ ລະໃຫ້ພີ່ໃຫ້ນ້ອງໄປເບິ່ງຕົວຈິງ ລະວ່າຊິເປັນແນວໃດເນາະ. ຕອນນີ້ມາຮອດທີ່ປ່າຊ້າແລ້ວເນາະ ລະກະໄດ້ຈົວ ຈົວ ລະກະໄດ້ຈູງຂຶ້ນສະຫວັນຊັ້ນຟ້າຕາມປະເພນີ ຫຼືວ່າຈົວ ຫຼືແມ່ຂາວເນາະ ລູກຫຼານບວດສາມະເນນ ບວດຈູງເຂົ້າປ່າຊ້າ ໃຫ້ຊິວ່າລັກສະນະໜຶ່ງລະແມ່ນຈູງເຂົ້າ ຖ້າວ່າຜູ້ນີ້ທຳບາບທຳກຳຫຼາຍລະ ຖືວ່າບໍ່ໃຫ້ຕົກນະລົກເນາະ ຈູງຂຶ້ນໄປ ເຂົ້າໄປສົ່ງບ່ອນຢູ່ບ່ອນເຊົາ ລະວ່າຊິເປັນແນວໃດເນາະ ຊິ ເອົາຂຶ້ນແບບໃດ ແຕ່ວ່າບໍ່ມີເຕົາຫຼໍ່ພີ່ນ້ອງ. ແຂກໃນງານນີ້ກໍຫຼາຍພໍສົມຄວນນີ້ ກໍພາກັນມາເນາະ ທຳພິທີຕາມປະເພນີ ແຕ່ລະທ້ອງຖິ່ນບໍ່ຄືກັນນະ. ເຮົາຊິມາອັບເດດສະຖານະການໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ປະເພນີລາວລຸ່ມບໍ. ໂຕນີ້ລະປະເພນີລາວລຸ່ມພີ່ນ້ອງ ແຕ່ວ່າລາວລຸ່ມນີ້ນະຕິດກັບບ້ານລາວເທິງ. ແຕ່ລະງານກໍບ່າວແປງກໍເຄີຍໄດ້ມາຮ່ວມເນາະ. ອັນນີ້ກໍແມ່ຂາວ ບວດຂາວເນາະ. ກໍຫຼັງຈາກບວດຂາວແລ້ວ ແລ້ວກໍແຕ່ງພາເຂົ້າທິບ ຫຼືວ່ານ້ຳສ້າງທິບໄວ້ ໃຫ້ຜູ້ເສຍຊີວິດນີ້ໄດ້ກິນເນາະ ລະຊິສົ່ງເຂົ້າປະມານ 3 ມື້ ຫຼື ຫາ 7 ມື້. ຫຼັງຈາກນັ້ນລະກະທຳພິທີເສັດ ລະກະມອບຜ້າບັງສະກຸນເນາະ. ສົບຈັດຂຶ້ນໃນປ່າຊ້ານີ້ກະມາໃນປ່າຊ້ານີ້ກະໄກເຕີບພີ່ນ້ອງ ປະມານ 4-5 ຫຼັກເນາະ. ຢູ່ໃນປ່າຊ້ານີ້ກະຮົກໄດ໋ພີ່ນ້ອງ ເພິ່ນບໍ່ໃຫ້ຖາງ. ແຕ່ວ່າໂຕນີ້ລະບ່ອນເຮັດສົບຊິຈູດນີ້ລະແມ່ນໄດ້ສ່ຽງໄຂ່ດຽວແຕກບ່ອນນີ້ເນາະ. ຕອນໄຂ່ແຕກນີ້ບ່າວແປງບໍ່ໄດ້ມາເນາະ ມາບໍ່ທັນ ລະບໍ່ໄດ້ໃຫ້ພີ່ໃຫ້ນ້ອງເຫັນ. ດຶກ 3-4 ບາດພຸ້ນຈັ່ງມາແຕກບ່ອນນີ້ ກໍເລີຍໄດ້ມາຂຸດເສົາ ແລ້ວກໍເລີຍເອົາສົບນີ້ມາຂຶ້ນໄວ້ໃນນີ້ ເພິ່ນຢາກຢູ່ບ່ອນນີ້ວ່າຊັ້ນຊະເນາະ. ໄດ້ສ່ຽງໄດ໋ພີ່ນ້ອງ. ຕອນນີ້ກໍຍັງຮັບສິນຢູ່ ແມ່ອອກຍັງຮັບສິນຢູ່. ໄປຟັງສຽງທີ່ວ່າໃນ ໃນສຽງໂຄສົກເພິ່ນຊິວ່າເວົ້າເປັນແນວໃດເນາະ. ທຸກທ່ານລຸກຂຶ້ນພີ່ນ້ອງ ເພື່ອກົມໄວ້ອາໄລຄັ້ງສຸດທ້າຍ ເຊີນ. ເອົາລະ ກົ້ມຫົວໄວ້ອາໄລໃຫ້ດວງວິນຍານຂອງວັນກອງມະນີຄັ້ງສຸດທ້າຍ 5 ວິນາທີ. ທຳ ພັກ ຂໍໃຫ້ນັ່ງລົງເນາະ. ອາຈານຜູ້ຂາຍນ້ຳຕັ້ງໜ້າຄອບຄົວເດີ ທຸກສັງພະລັງໝັ້ນຍືນ ໝາກສອງ ໝາກສອງ ພີ່ນ້ອງເນາະ. ໝາກສອງ ພີ່ນ້ອງເອີຍ ເປັນຈັ່ງໃດກະ ຮີດຄອງປະເພນີບ້ານເຮົາຈັ່ງຊັ້ນ ພີ່ນ້ອງເນາະ. ພີ່ນ້ອງຄ່ອຍໆ ຊ້າໆ ຄ່ອຍໄປຄ່ອຍມາ ລ້ຽວຂຶ້ນລ້ຽວລົງ. ມື້ນີ້ມີໝາໂຕດຽວ ພີ່ນ້ອງ ມານີ້ ພີ່ນ້ອງເນາະ ມີໝາໂຕດຽວ. ບໍ່ແມ່ນບອກເລກເດີພີ່ນ້ອງ ເພິ່ນມາແບບນັ້ນ ກະສ່ຽງໂຊກເບິ່ງເດີພີ່ນ້ອງເດີ ເພິ່ນມາແລ້ວ. ງານນີ້ເບິດຫຼາຍແສນເຕີບ ງານນີ້ ຫຼັງຈາກເສັດພິທີແລ້ວກະວາງເພີງເຢັນ ແລ້ວກະໃຫ້ແຂກໃນງານກັບບ້ານພີ່ນ້ອງ ພາກັນຫຼັ່ງໄຫຼກັບບ້ານເມືອ ແລະ ໄດ້ຮັບປະທານອາຫານ ໄດ້ເມືອຕົບນ້ຳຫອມຢູ່ເຮືອນຢູ່ຊານບ່ອນທີ່ວ່າເຮືອນສົບຫັ້ນ ຕາມປະເພນີ ແລະ ຈັ່ງໄດ້ເມືອເຮືອນໃຜເຮືອນລາວເນາະ ຫຼືວ່າໃຜຢາກຫຼິ້ນຢາກມ່ວນຢາກງັນກະຫຼິ້ນ. ດຽວນີ້ກະກຳລັງເລີ່ມຫຼັ່ງໄຫຼເມືອແຂກ ຍັງແຕ່ຍາດຕິພີ່ນ້ອງຢູ່ໃນສົບຫັ້ນ ແຕ່ວ່າຕອນຈູດລະບໍ່ໄດ້ຖ່າຍໃຫ້ເບິ່ງເດີພີ່ນ້ອງ. ຕອນຈູດລະບ່າວແປງບໍ່ໄດ້ຖ່າຍໃຫ້ເບິ່ງ. ຕອນນີ້ກະວາງເພີງເຢັນແລ້ວກະກັບບ້ານເນາະ. ວິດີໂອນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງເນາະ. ມາງານສົບບ້ານລາວງົວ ເມືອງທ່າແຂກ ແຂວງຄຳມ່ວນ ກະເລີຍໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນ. ກະຄືໃນນີ້ເນາະ ຄລິບໜ້າຄລິບໃນຊິໄດ້ໄປຖ່າຍບ່ອນດີໆ ໃຫ້ພີ່ໃຫ້ນ້ອງເບິ່ງບ່ອນໃໝ່ອີກ. ຄລິບນີ້ກະຊິໄດ້ຂໍປິດຄລິບໄວ້ພຽງສ່ຳນີ້. ຄລິບໜ້າຄລິບໃນໄປພົບພໍ້ກັນໃໝ່ເດີ ຈາກສຸຂີຍາໂລກທີ່ພົ້ນນີ້ ບໍ່ທັນຫວນກັບຄືນມາອີກແລ້ວ. ລວມອາຍຸໄດ້ 56 ປີເນາະ. ກ່າວຄຳວ່າຊັ້ນນະເນາະ. ກໍມີຂໍເຊີນບັນດາຍາດຕິພີ່ນ້ອງທຸກໆທ່ານທຸກຄົນເນາະ ເພື່ອກົມໄວ້ອາໄລຄັ້ງສຸດທ້າຍ ເຊີນ. ກົ້ມຫົວໄວ້ອາໄລໃຫ້ດວງວິນຍານຂອງວັນກອງມະນີຄັ້ງສຸດທ້າຍ 5 ວິນາທີ. ຂໍໃຫ້ນັ່ງລົງເນາະ. ອາຈານຜູ້ຂາຍນ້ຳຕັ້ງໜ້າຄອບຄົວ ນຳທີ່ພວກເຮົາຈະເບິ່ງບຸນຕາໄປເອົາ ອັນອອກເມືອຍາດໂຍມຜູ້ຊາຍໄປຖວາຍເພິ່ນລົດນ້ຳ ທີ່ເພິ່ນໄດ້ດື່ມເນາະ. ສ່ວນໃດຕອນນ້ຳຢາດ ໄດ້ນ້ຳຢາດ ໃຫ້ເພິ່ນດື່ມ ນີ້ຄູບາອາຈານເພິ່ນໃຫ້ນະ. ເອີ.